ມາສະໜັບສະໜູນນ້ອງໝວຍເນາະ. ນີ້ ບໍ່ ທ່າເຮືອຄືເກົ່າເນາະ. ແມ່ນ ຊິໄປທ່າມັນເທາະກ່ອນ ມື້ໜ້າຈະມາແວ່ໃໝ່ເດີນ້ອງໝວຍ. ນ້ອງໝວຍເນາະ ຢູ່ຊ້າຍມື ເຂົ້າມາແລ້ວເຈີເລີຍເດີຮ້ານນີ້. ອັນນີ້ເພິ່ນວ່າຫາດທ່າເຮືອເດີພີ່ນ້ອງເດີ ເພິ່ນເປີດໃໝ່. ຫາດທ່າເຮືອ ຄ່າຕູບລະເພິ່ນຍັງບໍ່ແລ້ວ ເພິ່ນຍັງບໍ່ຮູ້ເນາະ ຄ່າບໍລິການຕູບຍັງບໍ່ຮູ້. ສະບາຍດີເໝິດສູ່ຜູ້ສູ່ຄົນ ມື້ນີ້ຊິພາພີ່ພານ້ອງໄປປ່ຽນບັນຍາກາດຢູ່ຫາດເພິ່ນເປີດໃໝ່ ຄືຫາດທ່າເຮືອພີ່ນ້ອງເນາະ. ມີຫຍັງໄປຕິດຕາມຊົມເບິ່ງ ແຖວຝຣັ່ງວັງສີຄາມເນາະ ທ່າຝຣັ່ງວັງສີຄາມ ຂໍໂທດຂໍອະໄພພີ່ນ້ອງ. ເອົາ ໄປຕິດຕາມຊົມເບິ່ງເນາະ. ມື້ນີ້ມັນອາກາດຮ້ອນ ວ່າຊິໜາວຊິຮ້ອນປານໃດ ໄປເບິ່ງນຳກັນເນາະພີ່ນ້ອງ ວ່າຄົນຊິຫຼາຍຊິໜ້ອຍສ່ຳໃດ ໄປເບິ່ງນຳກັນ. ມື້ນີ້ໄປປ່ຽນບັນຍາກາດ ມັນຮ້ອນ. ມື້ນີ້ມາສອງທີມງານກັບບ່າວສອນອອນທົວເນາະ ເພິ່ນອອກໜ້ານຳໜ້າພາທາງເນາະພີ່ນ້ອງ. ໄປຕິດຕາມເບິ່ງ. ເປັນທາງດິນແດງ ທາງເຂົ້າໄປພີ່ນ້ອງ. ລົດນັກທ່ອງທ່ຽວຖືວ່າມາຫຼາຍມື້ນີ້ເນາະ ອາກາດຮ້ອນ. ທ່າຝຣັ່ງວັງສີຄາມນີ້ກະຄົນກະຊິຫຼາຍຢູ່ມື້ນີ້ ເພາະວ່າອາກາດຮ້ອນ ແລ້ວເພິ່ນກະຕ້ອງອອກມາຫຼິ້ນມາທ່ຽວມາຊົມ ຫຼືວ່າທ່າບ້ານທອກນາຍໍເຮົາ. ຮອດແລ້ວ ຮອດແລ້ວ ທ່າຝຣັ່ງ. ໂອ້ ຄົນຫຼາຍອີ່ຫຼີມື້ນີ້. ລົດຫຼາຍເລີຍພີ່ນ້ອງ. ແຕ່ບໍ່ໄດ້ແວ່ໄປທ່າມະທອກເລີຍ ໄປເບິ່ງຄົນຫຼິ້ນນ້ຳເນາະ. ແຕ່ທ່າໃໝ່ນີ້ໜ້ອຍໜຶ່ງກ່ອນພີ່ນ້ອງ. ຕົວນີ້ກໍແມ່ນຄືກັນເດີ ບ່ອນຈຸດຫຼິ້ນເນາະ. ຄ່ອຍໄປຄ່ອຍມາ ຄ່ອຍລົງ ລະມັດລະວັງ. ແວ່ພັກຜ່ອນຫຼິ້ນກ່ອນ. ໂອ້ ຢາງລົດ. ເລາະມາກ່ອນຈັ່ງແວ່ພີ່ນ້ອງ. ໂອ້ ຄັກອີ່ຫຼີບັນຍາກາດ ບັນຍາກາດຄັກຫຼາຍ ຄັກຫຼາຍ. ພຸ້ນ ພຸ້ນ ຕູບຂາຍເຄື່ອງກໍມີຫຼາຍແລ້ວ. ໂອ້ ບັນຍາກາດຄັກຫຼາຍ ຄັກຫຼາຍ. ຕົວນີ້ເພິ່ນເປີດໃໝ່ເນາະ ແຕ່ວ່າທ່າມັນເທາະຢູ່ພຸ້ນ ເຫັນບໍ່? ມີຢາງລົດໃຫ້ຫຼິ້ນນ້ຳເນາະ ແລ້ວກໍມີຕູບຫຼາຍ. ຮ້ານຂາຍເຄື່ອງນີ້ກໍປະມານສອງຮ້ານເນາະ. ໃຜຢາກມາທ່ຽວມາຊົມກໍແວະມາກັນໄດ້ເນາະ ແຂວງຄຳມ່ວນ. ເດ້ ຕົວນີ້ຮ້ານຂາຍເຄື່ອງກໍມີ ເພິ່ນກໍນອນຢູ່ກັບນີ້. ພຸ້ນລະ ຈົນວິດແຜນສົງການພຸ້ນລະເນາະ ເພິ່ນຈັ່ງຊິເລີກ. ອັນນີ້ເພິ່ນວ່າຫາດທ່າເຮືອເດີພີ່ນ້ອງເດີ ເພິ່ນເປີດໃໝ່. ຫາດທ່າເຮືອ ຄ່າຕູບລະເພິ່ນຍັງບໍ່ແລ້ວ ເພິ່ນຍັງບໍ່ຮູ້ເນາະ ຄ່າບໍລິການຕູບ ຍັງບໍ່ຮູ້. ແຕ່ວ່າເຮົາເປີດແລ້ວຈັ່ງແຈ້ງລາຄາເນາະ ຄ່າຕູບເນາະ. ຕີນລົດກະຢາງເຊົ່າລອຍນ້ຳເດ້ຊະ. ຕີນໃຫຍ່ເທົ່າໃດ? 50 ຕີນນ້ອຍເດ້? ໂດຍ ໂອ້ ໄດ້ຢູ່ບໍ່? ໄດ້ ງາມເລີຍ ງາມເລີຍ. ບາງເທື່ອຕ່າງປະເທດທັກທາຍມາໄດ້ແລ້ວ. ເບຍຂວດ ເບຍແກ້ວ ເບຍແກ້ວເດ້. ເຈົ້າຊິກິນເບຍບໍ່? ມັນທຳມະດາ ເມຍຫາເງິນບໍ່ຄ່ອຍ ຮະ? ກໍເລີຍຫາ ຢາກລະເອົາມາກິນ ຢາກລະກິນໄດ໋ ເພິ່ນເຮັດໃຫ້ກິນໄດ໋ ບໍ່ແມ່ນເພິ່ນບໍ່ໃຫ້ກິນເດ້. ເອົາມາໃຫ້ລາວ. ຫາດທ່າເຮືອນີ້ ບຸກຄົນກໍທີ່ວ່າໄປກາຍມາກາຍເນາະ ແຕ່ວ່າກໍບໍ່ໄກຈາກທ່າບ້ານທອກ ແລ້ວກໍກາຍທ່າຝຣັ່ງວັງສີຄາມມາກໍຢູ່ຊ້າຍມືເນາະ ຕິດກັບທິດຕາເວັນອອກພີ່ນ້ອງເນາະ. ເພາະວ່າຮ້ານນີ້ນະ ປີກາຍນີ້ກໍຕູບໜຶ່ງ 30 ພັນ ປີນີ້ກໍຊິບໍ່ເກີນໃນປະມານ ເພິ່ນບໍ່ທັນແລ້ວ ປະເມີນບໍ່ທັນແລ້ວ ປະມານບໍ່ເກີນ 40-50 ພັນນີ້ແຫຼະພີ່ນ້ອງເນາະ. ນ້ຳກໍຂຽວເຢັນດີພີ່ນ້ອງ. ຢູ່ນີ້ມັນຈະມີອາກາດສົດໃສເນາະ ມັນເປັນປ່ອງລົມ ແຕ່ວ່ານ້ຳກໍຂຽວເນາະ. ຖ້າວ່າຢາກເຊົ່າຕີນລົດ ເສັ້ນຢາງໃນ ເສັ້ນໃຫຍ່ກໍຖືວ່າເສັ້ນໜຶ່ງ 50 ພັນພີ່ນ້ອງ ເສັ້ນນ້ອຍກໍປະມານ 30 ເນາະ. ຢ່າລືມຢ່າພາດເນາະພີ່ນ້ອງ ແຂວງຄຳມ່ວນເຮົາກໍເປັນຈຸດໜຶ່ງທີ່ວ່າເປັນແຫຼ່ງທ່ອງທ່ຽວ ທີ່ວ່າເກີດຂຶ້ນຫຼາຍແຫ່ງເນາະ. ແຕ່ວ່າທາງໄປບ້ານໂພນດູ່ກະ ເພິ່ນກະເລີ່ມພັດທະນາ ແລ້ວກະມີແຫຼ່ງທ່ອງທ່ຽວອີກບ່ອນໜຶ່ງ ກະເປັນຕິດສາຍນ້ຳໂດນຄືກັນພີ່ນ້ອງ. ແຫຼ່ງນ້ຳໂດນເຮົາກະເປັນແຫຼ່ງດຶງດູດຂອງສາຍນ້ຳທຳມະຊາດເນາະ ອອກຈາກຜາ ແລະ ພູຜາປ່າໄມ້ ທີ່ວ່າວິວທຳມະຊາດສວຍງາມ ກະຄືກັນກັບແຫຼ່ງທີ່ວ່າຖ້ຳປາເຊື່ອມເນາະ ຫຼືວ່າສາຍໜອງເທົາເຮົາ ກະທ່ານຜູ້ຊົມກະຄົງຊິຈຳໄດ້ເນາະ. ຕິດຕາມເນາະ ຖ້າວ່າຄລິບຍາວເກີນໄປ ແລ້ວເຂົ້າໄປຕິດຕາມທາງຄລິບ EP2 ທາງທ່າມະທອກນາຍໍເຮົາ. ຄລິບນີ້ເພາະວ່າມັນຍາວ ແລ້ວເຮົາຊິໄດ້ໄປຕໍ່ໃສ່ຄລິບທີ 2 ມັນຊິເປັນຄລິບຍາວພຸ້ນເນາະພີ່ນ້ອງເນາະ. ເຮົາຊິໃຫ້ທ່ານຜູ້ຊົມເລາະເບິ່ງໝົດທຸກບ່ອນ. ສະບາຍດີ. ໂອ້ ຕຳໝາກຫຸ່ງກໍມີບໍ່ນີ້? ມີ. ຄົກເທົ່າໃດເນາະ? ຕຳໝາກຫຸ່ງ ປະມານຄົກເທົ່າໃດ? ໂອ້ຍ ບໍ່ຮອດ 30 ບໍ່? 25 ໂອ້ 25 ພັນພີ່ນ້ອງ ທຳມະດາເນາະ. ລູກຊີ້ນຄົນນອກກໍມີ. ໂອ້ ຮ້ານເພິ່ນ ຢາງລົດກໍມີໃຫ້ເຊົ່າພີ່ນ້ອງເນາະ. ໂອ້ ຮ້ານນ້ອງໝວຍເນາະ. ເຈົ້າເປັນເອື້ອຍນ້ອງໝວຍບໍ່? ແມ່ນ. ໂອ້ ເຈົ້ານີ້ ເຈົ້າເປັນເອື້ອຍກົກເນາະ. ເພິ່ນເປັນລູກນ້າສາວ ບໍ່? ໂດຍ ໂດຍ ກັບນ້ອງຄົນນີ້ແຫຼະ ໂດຍ. ນ້ອງໝວຍນີ້ສຸດຍອດເພິ່ນວ່າເນາະ ຮົ່ມເນາະນ້ອງໝວຍ. ຈັກປີ ມັນເຢັນ. 17. 17 ໂອ້ຍ ພໍດີກຳລັງງາມເລີຍ 17 ປີ ກຳລັງເປັນສາວ. ດີງາມ ປີໜ້າກໍ 18. ຍັງມີນ້ອງຢູ່ບໍ່ນ້ອງ? ມີນ້ອງບໍ່ ຫຼືວ່າເຈົ້າສຸດທ້າຍເລີຍ? ລູກຫຼ້າ. ໂອ້ ລູກຫຼ້າຊ້ຳເນາະ. ຜູ້ນັ້ນ ເຈົ້າຫຼ້າບໍ່? ແມ່ນ. ອໍ ມູນບາງຫຼາຍເອີຍ. ເຮົາຈະມາເປັນເຂີຍນີ້ ວ້າໂທ້ ມູນບາງຫຼາຍນະ. ຄ່າດອງແພງ. ແຕ່ວ່າຄ່າດອງແພງ ແພງເທົ່າໃດກໍເອົານະ ງາມແບບນີ້. ອາໄສກຸ້ມຄ່າແບບເຂົ້າມາຢູ່ກໍມູນຫຼາຍແລ້ວ ຖືວ່າບໍ່ເຮັດວຽກກໍໄດ້ນະ. ນາຫຼາຍຢູ່ບໍ່? ຫຼາຍ. ນ້ອງໝວຍກໍເຮັດຢູ່ບໍ່ນານະ? ເຮັດ. ດຳເປັນຢູ່ບໍ່ນາ? ດຳເປັນ. ອໍ ດຳໃຫ້ກ່ຽວ. ຄົນມາງາມໆກໍດຳນາເປັນເດ້ນີ້. ເປັນໝົດນະເນາະ. ເປັນເບິດ ຖ້າບໍ່ຄ້ານ. ເປັນໝົດ ຢູ່ເຂດນອກ ຄັນບໍ່ເຮັດມັນກໍບໍ່ໄດ້ເນາະ ນ້ອງໝວຍ. ແມ່ນ. ຕ້ອງໄດ້ເຮັດ ມັນເປັນວິຖີຊີວິດ. ເຮັດມັນພ້ອມ. ສວນມັນອີກ? ແມ່ນ. ອໍ ເຮັດສວນມັນ. ສວນມັນຕົ້ນ. ຢາງພາລາເດ້ ມີບໍ່? ມີ. ໂອ້ ສວນຢາງກໍມີອີກ. ປາ 1,000 ຕົ້ນ. ອໍ 1,000 ຕົ້ນພຸ້ນນະ. ແມ່ນ. ໂອ້ 1,000 ຕົ້ນນີ້ກໍຖືວ່າ ເຮັດຊິເວົ້າແລ້ວມັນເຫັນວ່າຢາງ ຖືວ່ານັ້ນກໍຖືວ່າພໍໄດ້ໃຊ້ເດ້ເນາະ. ທ ຖົ່າແກ່ນ້ອຍແຫຼະ ເຫັນບ້ານເຮົາເນາະ ສວນຢາງ ຮອດ 1000 ຕົ້ນລະ. ເດືອນໜຶ່ງຢ້ານບໍ່ຫຼຸດລະ 20 ລ້ານ. ປະມານນັ້ນ ແຕ່ວ່າຍັງບໍ່ທັນຂີດ ມັນກຳລັງໃຫຍ່. ແຕ່ວ່າເຮົາຊິຈ້າງຄ່າອັນຄົນຂີດແດ່ ຄົນເຄິ່ງເນາະ ເຂົາເຈົ້າໃຫ້ເນາະ ຄົນເຄິ່ງ. ປາດເອງ. ຍົກໄດ້ນ້ອງມວຍ. ຈິບໆ ເພິ່ນວ່າ ມື້ນີ້ມາກັບທີມງານເຮົາຄືເກົ່າ ກໍຄືບ່າວສອນອອນທົວເນາະ ເພິ່ນຢູ່ກັບນ້ອງມວຍ ອາກາດບັນຍາກາດສົດໃສ ພີ່ນ້ອງ ຢູ່ຫາດທ່າເຮືອ ແປະບ້ານທອກ ຫຼືວ່າທ່າພະລັງວັງສີຄາມ. ສະບາຍ. ນີ້ໄປພົບເນາະ ຊິໃຫ້ທ່ານຜູ້ຊົມໄປພົບກັບເພິ່ນ ຊິແມ່ນໃຜເນາະ. ເດ້ ສະບາຍດີ ຄືເກົ່າເນາະ. ຄືເກົ່າເນາະ ເປັນຈັ່ງໃດ ຫາດນ້ອງມວຍນີ້ຄັກເລີຍເນາະ. ໂອ້ ຄັກເລີຍ. ເອີ ບັນຍາກາດສົດໃສເນາະ. ງົດງາມ ບັນຍາກາດ ຍິ້ມແຍ້ມແຈ່ມໃສ. ຈຸດປະສົງວ່າຊິລົງໄປທ່າບ້ານທອກເນາະ ເພິ່ນເຂົ້າມາກໍເລີຍມາແວະນີ້ ມາແວະນ້ອງມວຍກ່ອນ ນ້ອງມວຍເພິ່ນກໍເລີຍມາເປັນຮ້ານທີແລກເນາະ ຮ້ານຢູ່ຊ້າຍມືນີ້ແຫຼະ. ແມ່ນ ຄ່າຕູບ ຕູບລະເພິ່ນບໍ່ທັນຮູ້ ແຕ່ຍັງເຮັດບໍ່ທັນແລ້ວເພິ່ນວ່າ. ຊິມຸງບໍ່? ໜ້າຈະມຸງ ປະມານທິດໜ້າໜ້າຈະແລ້ວ ເພາະວ່າເຮັດທຸກມື້. ອໍ ມຸງກະສ່ຳໃດສ່ຳໜຶ່ງກະໄດ້ແລ້ວ ເພາະວ່າເຮົາຮ້ອນກະລົງອາບນ້ຳ. ຈັກໜ້ອຍ ນ້ອງມວຍເພິ່ນວ່າຈັກໜ້ອຍເພິ່ນຊິພາຍ່າງໄປເລາະເບິ່ງຕາມນີ້ຈັກເລັກຈັກນ້ອຍ ເພິ່ນວ່າກິນຕຳບັກຫຸ່ງ ກິນອັນນີ້ກໍຂະໜົມເຂົາເທົ່ານັ້ນເນາະ. ຂອບໃຈນຳນ້ອງມວຍຫຼາຍໆ. ໂອ້ ນ້ອງມວຍເພິ່ນກິນເນາະ ປະໃຫ້ບ່າວສອນເພິ່ນກິນກັບນ້ອງມວຍກ່ອນ ບ່າວແປງຊິໄປເລາະເບິ່ງວ່າມັນຍາວສ່ຳໃດ ສັ້ນສ່ຳໃດເນາະ. ເພິ່ນເຮັດຕູບຫຼາຍແທ້ບໍ່ເນາະ ໄປເລາະເບິ່ງແຈທາງນັ້ນກ່ອນເນາະ. ໂອ້ ຍັງມີຫຼາຍຕູບ ກວ້າງເດີ ກວ້າງກວ່າທ່າບ້ານທອກເນາະ. ອັນນີ້ບ່ອນຫາດທ່າເຮືອ ນີ້ຮ້ານຂາຍເຄື່ອງກໍໄດ້. ແຕ່ເຊົ່າຕີນລົດ ເຊົ່າຢາງລົດ ລະມີແຕ່ບ່ອນຮ້ານນ້ອງມວຍຫັ້ນເນາະ. ອັນນີ້ກໍເປັນຮ້ານຂາຍເຄື່ອງເນາະ ຮົ່ມໄມ້ນີ້ງາມອະລັງການພີ່ນ້ອງ. ໂອ້ ງາມອີ່ຫຼີພີ່ນ້ອງ ງາມ ກວ້າງເດ້ ຮອດພຸ້ນ. ເພິ່ນເປີດ ແຕ່ວ່າຕູບບໍ່ທັນແລ້ວເນາະ ແຕ່ວ່າຄ່າຢາງລົດລະແມ່ນ 50 ພັນ ຄ່າຢາງ ຄ່າເຊົ່າຢາງລົງອາບນ້ຳຫັ້ນ 50 ພັນ. ອັນນີ້ຫາດທ່າເຮືອເນາະ ຫາດທ່າເຮືອແປະດຽວກັບທ່າບ້ານທອກຫັ້ນແຫຼະ ເພາະວ່າຢູ່ໃຈກາງຂອງທ່າຝຣັ່ງ. ນ້ຳໃສດີເຢັນດີເນາະ. ພາກນັ້ນກໍມີພີ່ນ້ອງເນາະ ຢູ່ຕາມຕູບຕາມນີ້ ຖ້າວ່າບໍ່ຢາກເຊົ່າ ເຮົາຢາກຢູ່ຮົ່ມໄມ້ກໍໄດ້ເນາະ ພາຄອບພາຄົວມາຫຼິ້ນຮ້ອນ ຫຼືວ່າລົງອາບນ້ຳເນາະ ກໍເໝາະສົມ. ຢາກກິນອາຫານກໍຂຶ້ນມາກິນ ມີສອງຮ້ານເນາະ ເຮັດມານີ້ເນາະ ຮ້ານນ້ອງມວຍຫັ້ນເດ ຕຽງແປະນ້ຳເລີຍເນາະ. ກໍຊິບໍ່ແພງດອກພີ່ນ້ອງ ເພາະວ່າຖ້າເຮົານັ່ງຕູບນັ່ງຕຽງກໍກິນອາຫານນຳເພິ່ນ ກໍຊິປະມານບໍ່ເກີນໃນ 30 ພັນເນາະ. ນ້ຳນີ້ໄຫຼຕະຫຼອດເວລາເລີຍພີ່ນ້ອງ. ທາງພຸ້ນກໍຍັງມີສົ້ນພຸ້ນ ໂອ້ ສົ້ນກໍຍັງມີຢູ່. ເຢັນອີ່ຫຼີພີ່ນ້ອງ ຮ້ອນໆນີ້ລົງມາຫຼິ້ນນີ້ໜາວຍ້ອນພຸ້ນອັນນີ້ນະ. ສາມຮ້ານ ແຕ່ຮ້ານນີ້ຂາຍເຄື່ອງ ບໍ່ທັນໄດ້ຂາຍເນາະ ໃນຕຽງ. ຕ່າງແຂວງກະເຫັນກະມານຳທ່ຽວໄດ້ເນາະ ແຂວງຄຳມ່ວນເຮົາ ແຫຼ່ງທ່ອງທ່ຽວຫຼາຍ ຄືບ່າວແປງເວົ້າຫັ້ນລະ ບ່ອນຫຼິ້ນບ່ອນທ່ຽວບ່ອນຊົມຫຼາຍ. ຄັກອີ່ຫຼີພີ່ນ້ອງ. ວິວນີ້ງາມ ສວຍງາມອະລັງການອີ່ຫຼີ. ລິບນີ້ກໍຊິພໍປະມານນັ້ນແຫຼະ ວິດີໂອນີ້ກໍໄດ້ເນາະ. ມາມື້ນີ້ກໍຖືວ່າຫາດທ່າເຮືອ ແຂວງຄຳມ່ວນເຮົາເດີ ພີ່ນ້ອງ ຢ່າລືມຢ່າພາດເດີ ຝາກເຂົ້າມາເປັນກຳລັງໃຈແດ່ພີ່ນ້ອງເນາະ ສະໜັບສະໜູນຮ້ານນ້ອງໝວຍແດ່ ທາງຊົນພຸ້ນ ທາງມາພຸ້ນ ໄປກ່ອນພີ່ນ້ອງ.